ບໍ່ ເອົາແບບຊີ້ກໍໄດ້ ເອົາ ຄັນວ່າລູກເຈົ້າລາວບໍ່ເມືອນຳ ໃຫ້ລາວຍູ້ເມືອນຳຫຼັງ ແລ້ວເຈົ້າເມືອນັ່ງລົດເຮົາແຫຼະ ຮອດແລ້ວເຈົ້າເຄາະກໍໄດ້ ເຮົາຊິມາສົ່ງ ບອກລາວ. ລາວຢ້ານລາວວ່າ. ຮະ? ຢ້ານເມືອຜູ້ດຽວນະ. ຕິດເບິ່ງອີກກໍບໍ່ນັ້ນບໍ່ລະ? ບໍ່ໄດ້. ໂອ້ຍເນາະ ເອົາ ເອົາ ຄ່ອຍເດີ ຄ່ອຍເດີ ໄດ້ຢູ່ບໍ່? ເຮັດ ເອົາ ໂອ້ຍ ເອົາ ເອົາ ເບິ່ງເດີ. ໂດຍ ໂດຍ. ສາມແມ່ລູກພາກັນຍູ້ຫຍັງເດ້ພີ່ນ້ອງເອີຍເນາະ ນ້ຳມັນເບິດລົດບໍ່ຈັກດອກ ຫຼືວ່າແນວໃດອັນນີ້ເນາະ. ເອົາ ພີ່ນ້ອງເນາະ ດຽວກັບໄປເບິ່ງກ່ອນ ຖ້າວ່າຢູ່ບ້ານເຂດໃກ້ນີ້ກະຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ແຕ່ວ່າຖ້າຢູ່ວ່າໝ່ອງໄກເດ ກະດຽວຊິໄປສົ່ງລາວພີ່ນ້ອງເອີຍເນາະ. ເອົາ ດຽວຂໍອະນຸຍາດກັບລົດກ່ອນ. ເບິ່ງນຳກັນພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ ລົດລາງບັດຫຼາຍຊ້ຳພີ່ນ້ອງເອີຍ. ເອົາ ໄປໃສເອື້ອຍ? ຊິໄປໃສ? ໂອ້ ຜູ້ບ່າວອັນນີ້ເນາະ ຊິໄປໃສກໍ? ໄປເມືອງສະກີ. ຮະ? ເມືອງສະກີ. ບ້ານສະກີນີ້ບໍ່? ແມ່ນ. ສະກີໃຫຍ່ນີ້ບໍ່? ລົດເປັນຫຍັງອັນນີ້ນະ? ລົດເພໄດ໋. ເອົ້າ ຄືວ່າຍັງໃໝ່ຢູ່ກະເພອັນນີ້ເນາະ. ເອີຍ ພີ່ນ້ອງເອີຍ ຄືເຫັນພາກັນຍູ້ມາແຕ່ຂົວພຸ້ນບໍ່ກີ້ນີ້ນະ? ເຮັດຈັ່ງໃດອັນນີ້ ນ້ຳມັນເບິດບໍ່? ຍັງ. ນ້ຳມັນນັ້ນຍັງຢູ່. ເຮັດຈັ່ງໃດຊະນີ້ເນາະ? ມານຳກັນສາມຄົນ. ກັນໃຜໃສ່ ລູກເຈົ້າບໍ່ ຜູ້ເສື້ອສີຊົມພູນະ? ລູກນະ. ເຮົາວ່າຊິເຂົ້າໄປບ້ານນ້ອງປັອບເດ້. ຮູ້ຫຼືບໍ່ນ້ອງປັອບ? ເອົາ ບ້ານນ້ອງປັອບຢູ່ບ້ານເຈົ້າຫັ້ນແຫຼະ. ບ້ານສະກີນີ້. ແມ່ນ. ຈັກຢູ່ບໍ່? ຈັກຢູ່. ເຮົາຊິເຂົ້າໄປພຸ້ນນະ ອັນວ່າໄປບໍ່ລະ ເຮົາຊິເມືອສົ່ງ. ຮະ? ໂທ້ ພີ່ນ້ອງເອີຍ. ເປັນຈັ່ງໃດອັນນີ້ເນາະ? ເມືອບໍ່? ໄປບໍ່? ເຮົາຊິໄປສົ່ງ. ອ້າວ ລູກສາວກໍອາຍແລ້ວບາດນີ້ເນາະ ເຮັດຈັ່ງໃດອັນນີ້? ເອົາ ພີ່ນ້ອງເອີຍເນາະ ມື້ນີ້ມາເປີດພາບຢູ່ຂ້າງຖະໜົນຫົນທາງ ທາງໂຄ້ງຢູ່ບ້ານສະກີພີນ ຢູ່ບ້ານນ້ອງນ້ຳ ນ້ອງມາຍ ນ້ອງທາຍນີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າກຳລັງຊິເຂົ້າໄປຫາທາງນ້ອງປັອບ ແຕ່ວ່າເຫັນທາງສາມແມ່ລູກເຂັນລົດເນາະ ນ້ຳມັນນີ້ຍັງຢູ່. ຍັງ. ແຕ່ວ່າບໍ່ຕິດເນາະ. ບໍ່ຕິດ. ບໍ່ແມ່ນຫົວທຽນບອດບໍ່ເອື້ອຍ? ຈັກແລ້ວ. ເຊັກເບິ່ງແລ້ວບໍ່ຫົວທຽນນະ? ເຮົາກໍຮູ້ກັນ. ເຮັດຈັ່ງໃດຊະນີ້ເນາະ? ເອົາ ພີ່ນ້ອງເອີຍ ເຫັນຢູ່ໃດນີ້ ອັນເມຍຄືຫັນຫຼັງໃສ່ແນວນັ້ນນະ? ລາວມາຢູ່ຫັ້ນ ລູກສາວກໍອາຍແລ້ວບາດນີ້. ອັນນີ້ແມ່ນຫຍັງກໍເອື້ອຍ? ມັນຍັງມາປູກ. ເອົາມາປູກບໍ່? ແມ່ນ. ໂອ້ຍ ໄປຖາມເບິ່ງລູກເຈົ້າຢູ່ຫາ ເຮົາຊິເມືອສົ່ງໄປ. ເຮືອນເຈົ້າຢູ່ໝ່ອງໃດ? ເຮົາຊິເຂົ້າໄປບ້ານນ້ອງປັອບພຸ້ນລະ. ໄປກໍປະຕູ້ລະລົດລະ. ບໍ່ໃຫ້ເມືອສົ່ງລະ ລົດກໍປະໄດ້ແລ້ວບາດນີ້ເນາະ. ເຮັດແນວໃດນີ້? ນ້ຳມັນນັ້ນຍັງຢູ່ເນາະ. ມັນຍັງ. ສົງໄສຫົວທຽນພີ່ນ້ອງ ກ່ຽວກັບຫົວທຽນນີ້ແຫຼະ ເບິ່ງນີ້. ທາງໜ້າ ອັດສາມໄປແລ້ວທາງໜ້າ ນ້ອງກອງມີ ເຊັ່ນ ລາວບໍ່ເມືອບໍ່? ເຮົາຊິເມືອສົ່ງ ເມືອລະຢູ່ລົດ ຕາຍ ເຮັດແນວໃດນີ້ ຢາກຍູ້ລົດບໍ່ນີ້? ອຸທຽນມັນຢູ່ໝ່ອງໃດອັນນີ້ນະເອື້ອຍ? ເອົາ ເອົາ ລູກນາງ ຮະ? ລູກສາວ ລູກສາວແທ້ໆບໍ່? ລູກສາວແທ້ໆ ບັດລູກສາວບັດອາຍ ແມ່ຄືບໍ່ອາຍຊະ? ບໍ່ອາຍແຫຼະ ຮະ? ໂອ້ຍ ຊາດເນາະພີ່ນ້ອງ ອາຍຄົນບາດນີ້ຊາດແລ້ວ ບໍ່ຊ່າງເປັນແທ້ນີ້ ເອົາ ຈັ່ງກະໂຈມນີ້ຂຶ້ນໄປແລ້ວ ເຮົາຊິມາສົ່ງ ເອົາບໍ່? ຫຼືວ່າໃຫ້ລູກເຈົ້າຍູ້ເມືອ? ຮະ? ເຮືອນເຮົາແຄມທາງແຫຼະ ເຮືອນນີ້ ເຮັດແນວໃດຊະ? ຊິຍູ້ເມືອເອງຊະບໍ່? ຍູ້ແຫຼະ ເຮັດໄດ້ແລ້ວ ບໍ່ ອັນນີ້ໄດ້ ເຮົາຊິເອົາເມືອໃຫ້ຫັ້ນນະ ຄັນວ່າຍ່າງເມືອແຕ່ຊຸມເຈົ້າກໍໄດ້ຄືກັນ ເອົາເມືອ ໄປເອົາໂຈມນີ້ມາກໍໄດ້ ບໍ່ ເອົາແບບຊີ້ກໍໄດ້ ເອົາ ຄັນວ່າລູກເຈົ້າລາວບໍ່ເມືອນຳ ໃຫ້ລາວຍູ້ເມືອນຳຫຼັງ ແລ້ວເຈົ້າເມືອນັ່ງລົດເຮົາແຫຼະ ຮອດແລ້ວເຈົ້າເຄາະກໍໄດ້ ເຮົາຊິເມືອສົ່ງ ບອກລາວ ລາວຢ້ານລາວວ່າ ຮະ? ຢ້ານເມືອຜູ້ດຽວນະ ໂອ້ຍ ນີ້ຫິ້ວເມືອຍັງບໍ່ໜັກຫັ້ນດອກ ເອົາຈັ່ງຊີ້ກໍໄດ້ ເອົາ ດຽວເຮົາຊິເອົາເມືອໄວ້ໝ່ອງຮ້ານຄ້າຢູ່ໝ່ອງຂວາມືຫັ້ນເດີ ຮູ້ຈັກຢູ່ບໍ່? ໄປ ມາໂຈມໄປພີ້ກໍໄດ້ ເຮົາຊິເອົາເມືອສົ່ງເອົາ ດຽວຊິອັດແກງ ຊິໄດ້ຍ່າງເມືອນຳລູກໄດ້ບາດນີ້ເນາະ ໂອ້ຍ ລູກກໍໄດ້ພີ່ນ້ອງເອີຍເນາະ ມາຫັນຫຼັງໃສ່ ເອົາ ມີສອບດຽວເນາະ ໄປເອົາມາແຕ່ໃສກ່ອນນີ້ນະ? ສອບດຽວ ເຈົ້າໄປເອົາມາແຕ່ໃສມັນ? ມາຢູ່ເຮືອນແມ່ ຢູ່ໃສເຮືອນແມ່? ບ້ານສະແລວ ບ້ານສະແລວ ແຕ່ວ່າລົດຈັກນະມາຕາຍຢູ່ອັນຂົວນີ້ບໍ່? ໂດຍ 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 ໂອເຄ ສາວ ດຽວຄ່ອຍຍູ້ເມືອເດີ ເບິ່ງລົດເດີ ດຽວເຮົາຊິເມືອແລ້ວ ເຮົາຊິເອົາລົງຖ້າຢູ່ຫັ້ນເດີ ຢູ່ຮ້ານຄ້າຫັ້ນເດີ ໄປເອື້ອຍ ໄປ ຢູ່ບໍ່ລົດ ເຂົາອາຍພີ່ນ້ອງເນາະ ສອບມັນກໍສອບໜຶ່ງ ເອົາ ຈັ່ງວ່າກັນພີ່ນ້ອງເອີຍ ຄວາມອາຍນີ້ກໍບໍ່ໄດ້ມອງໜ້າໃຜໃດພີ່ນ້ອງເອີຍເນາະ. ພີ່ນ້ອງເນາະ ເຮົາກໍຢາກຊ່ອຍຢູ່ພີ່ນ້ອງເອີຍ ຖືວ່າອັນນີ້ ແຕ່ວ່າທາງລູກລາວບໍ່ໃຫ້ຄວາມຮ່ວມມືເນາະ ຖ້າວ່າລູກລາວໃຫ້ຄວາມຮ່ວມມືກໍຈັ່ງໃດກໍໄດ້ນະພີ່ນ້ອງເອີຍ ໂຈມລົດຂຶ້ນລົດນີ້ກໍຊິແກ່ມາສົ່ງ ຫຼືວ່າມາສົ່ງແມ່ກັບນ້ອງເນາະ ໃຫ້ທາງນ້ອງຫຼ້າເພິ່ນຍູ້ລົດມາ ບັດຊິໃຫ້ມາແນວນັ້ນບັດຢ້ານ ບັດນີ້ພີ່ນ້ອງເອີຍ ໂອ້ຍເນາະ ສັດ ມີແຕ່ວ່ານີ້ແຫຼະ ຕາໜ້ານີ້ແຫຼະພີ່ນ້ອງເອີຍ ຢູ່ຈັ່ງໃດ ເອົາໄປເຊິ່ງຊິຈອດຖ້າຢູ່ນີ້ກ່ອນ ເພາະວ່າອັນລາວວ່າເຮືອນລາວຢູ່ຮິມທາງ ຊິແມ່ນຊ້າຍມືນີ້ບໍ່ ຫຼືວ່າຊິຢູ່ໝ່ອງໃດອັນນີ້ເນາະ ເທື່ອເມືອເລີຍ ແລ້ວພໍແຮງເລີຍພີ່ນ້ອງເນາະ. ເອົາ ດຽວໄປຈອດຢູ່ໝ່ອງເຮືອນທາງນີ້ກໍໄດ້ຊະພີ່ນ້ອງ ທີ່ເຮົາເຄີຍຖ່າຍທຳ ແລ້ວກໍອັບເດດທີ່ຜ່ານມາເນາະ ຢູ່ຂວາມືນີ້ ຈອດຖ້າຢູ່ນີ້ກໍໄດ້ພີ່ນ້ອງ. ໂອ້ ເຂົາເຈົ້າເຮັດເຮືອນໃໝ່ແລ້ວຫຼັງນີ້ເນາະ. ໂອ້ໂທ້ ດັງບັກນີ້ພີ່ນ້ອງເອີຍເນາະ. ໂອ້ໂທ້ ເອົາ ໂອເຄ ເອົາ ຈອດລໍນີ້ກ່ອນ ຈັກຊິເອົາລົງໝ່ອງໃດເດ້ພີ່ນ້ອງເອີຍ. ເອົາ ດຽວລົງໄປລໍຖ້າ ລາວກຳລັງຍູ້ມາຢູ່ພີ່ນ້ອງ ເຮັດແນວໃດ? ເອົາ ພີ່ນ້ອງເນາະ ລະຫວ່າງລໍສາມແມ່ລູກຍູ້ລົດຈັກມາ ຫຼືວ່າເຂັນມໍເຕີໄຊມາ ໂຕແມ່ນຫຍັງນີ້ ຈຳບໍ່ໄດ້ແຫຼະ ເຮັດເຮືອນໃໝ່ແຫຼະ ໄດ້ຫຼັງໃໝ່ແຫຼະ. ອັນນີ້ແຫຼະວັນເວລາເນາະ. ສະບາຍດີ. ໂອ້ ສະບາຍດີເອື້ອຍ. ສະບາຍດີ. ປ້າ ໃຊ້ເຮັດແຕ່ເຫິງນະບໍ່ນີ້ນະ? ບໍ່ໄດ້ມາ ນານແລ້ວເນາະ ທີມງານກໍບໍ່ໄດ້ມາ. ຜູ້ທາງນີ້ກໍຈົນເປັນສາວ. ສະບາຍດີ. ປາໂທ້ເນາະ. ພໍດີ ບໍ່ຊຽງກໍຈອດອັນນີ້ກິນນີ້ ຈອດອັນນ່າ ບໍ່ຮູ້ຊື່ລາວຄືກັນ ລືມຖາມ. ສາມແມ່ລູກລົດຈັກເບິດນ້ຳມັນ ວ່າຢາກເອົາອັນ ຈົມລົດຈັກຂຶ້ນໃຫ້ ລາວບໍ່ມາ ລູກລາວຢ້ານ ກໍເລີຍເອົາແຕ່ມັນແລະໃສ່ໃນລົດມານະ. ຈັກເຮືອນລາວຢູ່ໃສ ລາວວ່າຢູ່ແຄມທາງ ຈັກຊິແມ່ນໃຜ ເຮົາບໍ່ຮູ້ຊື່ ລາວກຳລັງຍູ້ລົດມາຢູ່ ດຽວເບິ່ງນຳກັນ. ນານແລ້ວບໍ່ໄດ້ມາເນາະ ເຮັດແຕ່ເຫິງແລ້ວບໍ່ເອື້ອຍນີ້ນະ ເຮືອນນີ້? ບໍ່ໄດ້ເຫິງ 2 ເດືອນນີ້. 2 ເດືອນແລ້ວເນາະ. ໂອ້ ໄຄກວ່າແຕ່ກີ້ຢູ່ດອກບາດນີ້ເນາະ. ປ້າ ເປັນຈັ່ງໃດລູກຫຼ້າ? ເຮັດວຽກຫຍັງຊຸມື້ນີ້? ໄປເອົາແຮງ. ໄປເອົາແຮງ. ເວົ້າແລ້ວບໍ່ສຽງ ລືມຊື່ເລີຍ ໄດ້ຊື່ແນວໃດກໍ ຫາກໍມາ ນ້ອງທີເນາະ. ນ້ອງທີ ພີ່ນ້ອງ ແຕ່ກ່ອນເພິ່ນແຫຼະ ຍ້ອນໄປເດືອນສອງເດືອນເນາະ. ລາວກໍນີ້ແຫຼະ ທີມງານເຄີຍເຂົ້າມາຢູ່ ກັບອັນນັ້ນ ຜູ້ຢູ່ໃນຫັ້ນເດ້ ສະ ຍັງຄືເກົ່າຢູ່ບໍ່? ໂດຍ. ທີ່ວ່າຢູ່ໃນຂັງຫັ້ນ ມັນເປັນໃຜເກາະ ລືມແລ້ວ. ພະລາ. ເປັນບໍ່ ເປັນອັນ ເປັນແມ່ບໍ່? ປ້າ. ເປັນປ້າບໍ່? ເປັນປ້າເຈົ້າເດ້ເນາະ. ໂດຍ. ເອົາ ເບິ່ງຊະ ມີໄມ້ກ່ອນ. ກຳລັງຊິເຂົ້າໄປຫານ້ອງປັອບ ມາເຈີອັນສາມແມ່ລູກ ອັນນ້ຳມັນເບິດ ບັດຖາມບັດລູກລາວ ບັດຫັນຫຼັງໃສ່ກໍເລີຍເວົ້າຍາກ ກໍເລີຍແກ່ແຕ່ມັນແຫຼະມາໃຫ້ລາວ. ໄປເອົາແຮງຊັ້ນບໍ່ ຊ່ວງນີ້ນະລູກ? ຫາກໍມາໄປເອົາແຮງ. ໂອ້ ເອົາແຮງຫຍັງຫັ້ນນະ? ແຮງ ເສຍຫຍ້າ. ເສຍຫຍ້າ. ໂດຍ. ມັນ ໂອ້ ເຈົ້າກໍຍັງນອນຢູ່ນີ້ຄືເກົ່າຢູ່ບໍ່? ໂດຍ. ປ້າ ມາບາດນີ້ຜູ້ໃຫຍ່ເນາະ ຜູ້ບັກສູງເລີຍບາດນີ້. ເຮັດວຽກຕະຫຼອດ. ຈົນຊິຖ້ວມຮອດບໍ່ຊຽງ. ປ້າໂທ້ ພີ່ນ້ອງເອີຍ ບໍ່ໄດ້ຫາໜໍ່ໄມ້ຄືເກົ່າບໍ່ຊ່ວງນີ້? ໂດຍ ເອົາແຮງຕະຫຼອດ. ເອົາ ຫຼາຍຄູ່ຫຼາຍຄົນພີ່ນ້ອງອາດຈະຍັງຈຳໄດ້ຢູ່ດອກພີ່ນ້ອງເນາະ ແຕ່ວ່າທາງນ້ອງເພິ່ນກໍຊິນີ້ແຫຼະເນາະ ເປັນຄົນສູງໃຫຍ່ໄວ ນ້ອງທີເນາະ. ທາງອັນນັ້ນປ້າລາວກໍຢູ່ພຸ້ນຄືເກົ່າຢູ່ເນາະ. ໂດຍ. ໂອ້ ໂດຍ ເອົາ ດຽວຈັກໜ້ອຍ ຄັນນັ້ນກໍຊິຍ່າງໄປເບິ່ງລາວຈັກໜ້ອຍ ຊິເອົາຂະໜົມນີ້ໄປຝາກລາວກ່ອນພີ່ນ້ອງ. ມາແລ້ວບໍ່ເນາະ ທັງສອງແມ່ລູກເນາະ? ລາວຢູ່ບ້ານນີ້ແຫຼະ ຈະວ່າເຮືອນຢູ່ແຖວໃດນີ້ແຫຼະ ໄປເບິ່ງນຳກັນ ວ່າຊິເອົາມັນລົງໃຫ້ກໍຈັກຊິ ລາວນັ້ນ ລາວໄປເອົາມັນຢູ່ບ້ານສະແລວນີ້. ຂີ່ລົດຈັກ. ຂີ່ລົດຈັກ ເປັນພີ່ນ້ອງຢູ່ບ້ານສະແລວ. ໄປປ່ອຍນ້ຳມັນໄປບ້ານ ໄປເອົາມັນໄດ້ ມັນມາປູກນີ້ແລ້ວ. ເພາະວ່າຊິໂຈມລົງ ຫາກຢ້ານວ່າມັນເຫ່ຍ ມັນລາວຊິເສຍຫຍັງ ກໍເລີຍເບິ່ງກ່ອນ. ເອົາ ຍ່າງມາພີ້ກ່ອນກໍໄດ້. ອັນນີ້ນະ ອັນນີ້ ແມ່ນບໍ່? ອັນນີ້ນະ ຍູ້ມານະ. ໂອ້ ບໍ່ເຫັນດອກ ມັນໄກ. ດຽວລໍລາວຢູ່ນີ້ກ່ອນກໍໄດ້. ເວຍ ເອົາ ພຸ້ນພີ່ນ້ອງເອີຍ ກະມິມກະມິມຢູ່ ຍູ້ມາແຕ່ບັກໄກໆ ເອີຍເນາະ. ໃຊ້ອັນນ້ອງເຈົ້າອີກຜູ້ໜຶ່ງເດີ ໄປໃສສະລູກ? ບໍ່ຮູ້ກັນ ເຂົາໄປຫຼິ້ນ. ກໍຍັງອັນ ເຈົ້າໄດ້ເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ໄດ້ເຂົ້າບໍ່? ໂດຍ. ອອກ ຕອນພໍ່ເຮົາຍັງຢູ່ ເຮົາກໍເຂົ້າ ແຕ່ວ່າຕາຍໄປແລ້ວ ແລ້ວເຮົາບໍ່ໄດ້ເຂົ້າເລີຍ ເພາະວ່າບໍ່ມີຄົນເຮັດວຽກ. ກໍເລີຍບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ເອົາ ໃສ່ເບິ່ງກ່ອນ ໄປຍູ້ຊ່ອຍລາວບໍ່? ເຈົ້າວ່າຮູ້ຈັກກັນບໍ່ຈັກ ຍ່າງໄປເບິ່ງບໍ່ຈັກໜ່ອຍ. ອັນ ໄປພຸ້ນລູກ ໄປນຳແມ່ເຈົ້າເດີ ໄປດູເດີ. ເອົາຈັ່ງຊີ້ກໍໄດ້ ອັນນ້ອງທີ ອັນເອົາຂະໜົມ ອັນນີ້ບໍ່ຊຽງເອົາໃຫ້ເດີ. ໂດຍ ເອົາໄວ້ໃຫ້ທາງຫຼານກ່ອນກໍໄດ້ ໃຫ້ນ້ອງກ່ອນກໍໄດ້. ຂອບໃຈເດີພໍ່ເຖົ້າ. ໂດຍ ໂດຍ ຂອບໃຈຫຼາຍ. ໄປ ຍ່າງໄປເບິ່ງກ່ອນພີ່ນ້ອງເອີຍ. ແມ່ນແລ້ວນີ້ ຄົນບ້ານເຈົ້າແຫຼະ ຕ້ອງອອງລູກລາວ. ໂທ້ ນີ້ຂົວກໍເນາະ ໂພດດີໆນີ້. ໂອ້ ມັນຕື້ນຈັກດິນີ້. ເພາະວ່ານ້ຳມັນລົດກໍຄືວ່າຍັງຢູ່ ແຕ່ວ່າບໍ່ຕິດ. ເປັນແນວໃດ? ຄົນບ້ານເຮົາແຫຼະ. ແມ່ນບໍ່? ໂດຍ. ໂອ້ ເຮືອນລາວຢູ່ບໍ່? ເຮືອນລາວຢູ່ໃສ? ຢູ່ພຸ້ນ. ໄກຢູ່ບໍ່ເຮືອນລາວ? ໂດຍ. ໂອ້ຍເນາະ ໝົດແລ້ວ. ເອົາ ໃຫ້ລູກໄປຍູ້ຊ່ອຍກັນຢູ່ ຫາບໄປ ຍູ້ມາ ຂອງຫຼັກໃນທາງນີ້ກັນເນາະ. ໃຊ່ເຮືອນເຈົ້າຢູ່ໝ່ອງໃດເກາະ? ນະ. ຮະ? ຍັງເກີດ ໝ່ອງລົດເຮົາຈອດຫັ້ນບໍ່? ຮະ ກໍຊະ ຮະ ກໍວ່າ ໂຄ້ງເທິງພຸ້ນບໍ່? ຮະ ໂອເຄ. ອໍ ໂອເຄ ໂອເຄ. ເອົາ ເບິ່ງທາງນ້ອງນ້ອຍເພິ່ນຍູ້ລໍ້ລົດນີ້ກ່ອນ. ໄກເຕີບຢູ່ເດ້. ຕິດເບິ່ງອີກກໍບໍ່ນັ້ນບໍ່ລະ? ບໍ່ໄດ້. ໂອ້ຍເນາະ ເອົາ ເອົາ ຄ່ອຍເດີ ຄ່ອຍເດີ. ເອົາ ທີມາຍູ້ຊ່ອຍ. ລູກລາວຢາກອາຍພີ່ນ້ອງເນາະ. ມັນກໍດີໄປຢ່າງໜຶ່ງເດ້ພີ່ນ້ອງ ຄັນລາວອາຍລາວກໍມີເຫື່ອແຮງຍູ້ໄປພຸ້ນ. ປ๊ູ ໄປແລ້ວພຸ້ນ ນ້ອງໂອ້ ເບິ່ງລົດເດີ. ໂອ້ຍເນາະ. ເອົາຈັ່ງຊີ້ກໍໄດ້ພີ່ນ້ອງເອີຍ ດຽວຮອບໜ້າຈັ່ງຊິມາຢ້ຽມຢາມເນາະ. ເອົາຕາມນັ້ນເດີສາວລູກເດີ. ດຽວບໍ່ຊຽງຊິມາຢ້ຽມຢາມໃໝ່ເດີ. ຂອບໃຈ ຂອບໃຈ. ດຽວໄປສົ່ງມັນທາງອັນແມ່ລາວກ່ອນເນາະ. ໂດຍ ສະບາຍດີ. ໂດຍ ໂດຍ. ເອົາ ບໍ່ຊຽງຂໍໄມ້ແດ່. ໂອ້ ໄວແທ້ນີ້ເນາະ ຍູ້ລົດນີ້. ໂອ້ ພີ່ນ້ອງເອີຍ ເຮັດ ນ້ອງໂລກລະ. ອຶບ ອຶບ. ເອົາລະພີ່ນ້ອງ ວ່າມັນຢູ່ຍັງຫຼັງລົດຢູ່ ເອົາມາເສັ້ນນີ້ພໍດີນະພີ່ນ້ອງເອີຍ. ຖ້າວ່າບໍ່ໄດ້ເອົາມັນມາໃຫ້ນີ້ກໍ ນີ້ແຫຼະພີ່ນ້ອງເອີຍ ສັງເກດງ່າຍໆໂລດນີ້ ແມ່ກໍອອງລູກ ແຕ່ວ່າລູກສາວລາວນະໄປພຸ້ນ. ບໍ່ແຮງແຫຼະ. ໄປເນາະ ຮູ້ພິກັດແລ້ວ ລາວວ່າຕິດຂ້າງເຮືອນຫວຽດວ່າຊັ້ນ. ບໍ່ໃຊ່ ບໍ່ຊຽງກໍເປີດໄຟໝອກມາເລີຍພີ່ນ້ອງ ຢ້ານລົດອັນນີ້. ໄປ ເອົາລະ ອາດຈະເປັນເຮືອນຫວຽດເທິງພຸ້ນແຫຼະພີ່ນ້ອງ. ຈອດຢູ່ຮ້ານຄ້ານີ້ກ່ອນ ເອົາລົງນີ້ແຫຼະ ໃຫ້ເຂົາເຈົ້າໂຈມເອົາ ເຮັດຈັ່ງໃດ? ຂຶ້ນເປີດລົງຢູ່ນີ້ແຫຼະພີ່ນ້ອງເອີຍ ເນາະ. ເປັນຈັ່ງໃດ? ໂອ້ ເຫຼື້ອມເດ້ພີ່ນ້ອງ ໂອ້ ເຫຼື້ອມແຮງ. ຢູ່ໃສເຮືອນເຈົ້າ? ໂອ້ ຫຼັງຄາດໆນີ້ບໍ່? ແມ່ນ ເຮັດຈັ່ງໃດຊັ້ນນີ້? ເອົາລົງນີ້ກໍໄດ້ບໍ່? ເອົາລົງນີ້ ເນາະ ກັນຟອກນີ້ລະ. ໂອ້ຍ ພີ່ນ້ອງ ໃສລູກເຈົ້າຢູ່ໃສ ຄືບໍ່ເອົາມາລົດນະ? ໂອ້ຍ ເຫັນກ້ອງແລ້ວຍູ້ລົດນີ້ ປຸ້ຍ ບານມາ ໂພດດີໆນີ້ເນາະ. ເອົາ ຫາຄົນຊ່ອຍແມ່ ກັນຟອກ. ເບິ່ງເດີລູກເດີ ອອກມາເດີ ລົດເດ້ຫະ. ເອົາເນາະ ເອົາ ເປີດທ້າຍພີ້ກໍໄດ້ນີ້ ເອົາ ເປີດທ້າຍນີ້ກໍໄດ້. ອ່ະ ດຶງນີ້ກໍໄດ້. ສອບມັນເນາະ ຄັນວ່າອອງທັງມັນທັງລູກນີ້ບໍ່ແຮງນີ້ເນາະ. ແຮງ ໃຈ ຂອບໃຈ. ໂດຍ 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 ເອົາ ບໍ່ເປັນຫຍັງ ຫຼາຍໆເດີ. ຂອບໃຈເດີ. ໂດຍ ໂດຍ ອັນນ່າ ເຮືອນກໍແມ່ນ ຮ້ານຄ້າກໍແມ່ນບໍ່? ເອົາ ທັງເຮືອນທັງຮ້ານຄ້າຢູ່ຫັ້ນເລີຍ. ອັນນີ້ມັນໄປປູກອັນນີ້ເນາະ. ອັນວ່າອັນເຈົ້າ ອັນພີ່ນ້ອງເຈົ້າຢູ່ບ້ານສະແລວຊັ້ນບໍ່? ແມ່ນ ແມ່ ເອົາມັນຢູ່ເຮືອນແມ່. ຍັງມີຫຼາຍຢູ່ຊັ້ນເນາະ. ຢູ່ໂຊນໃດກໍເຮືອນນັ້ນເຈົ້າ ໝ່ອງເຈົ້າໄປເອົາ? ຢູ່ໃນສວນ. ເນາະ ອັນນີ້ລູກບໍ່ຜູ້ນ້ອຍນີ້ນະ? ລູກຫຼ້າ ລູກຫຼ້າບໍ່? ແມ່ນ. ຈັກປີຈັກເດືອນແລ້ວນີ້ນະ? 4 ປີ. 4 ປີແລ້ວ. ລາວກໍອັນນີ້ພີ່ນ້ອງ ເຮືອນກໍແມ່ນ ຮ້ານຄ້າກໍແມ່ນຫັ້ນແຫຼະເນາະ. ແລະຫຼັງນະ ແຕ່ວ່າດຽວໄປຄືເຫັນຍາຍຕຳຫູບເນາະ. ເອົາ ລູກກໍໄປພຸ້ນເລີຍນະເນາະ ບໍ່ມາເລີຍ. ໂດຍໆ ເອົາ ໂຊກດີເອີຍເດີ. ຂອບໃຈ ຂອບໃຈ. ໂດຍໆ ຂອບໃຈ ຂອບໃຈ. ເອົາລະ ໂຈມເອົາເອງໄດ້ບາດນີ້ ໄດ້ຢູ່ບໍ່? ເຮັດ ເອົາ ໂອ້ ເອົາເບິ່ງເດີ. ໂດຍ ໂດຍ. ເອົາ ຊ່ອຍກັນໄປພີ່ນ້ອງເນາະ ເຮັດຈັ່ງໃດ? ດີແຕ່ວ່າບ້ານລາວກໍຢູ່ບໍ່ໄດ້ໄກປານໃດພີ່ນ້ອງເນາະ ຈາກສະແລວມາສະກີພີນຢູ່ນີ້ແຫຼະເນາະ. ຕົງຂ້າມນີ້ແຫຼະພີ່ນ້ອງເນາະ. ເອົາ ຖືວ່າຄລິບນີ້ກໍເປັນຄລິບ ຈັກຊິເວົ້າຈັ່ງໃດພີ່ນ້ອງເນາະ. ເຮົາກໍຢາກຊ່ອຍທາງລູກລາວບັດອາຍບາດນີ້ພີ່ນ້ອງເອີຍ ລົດ ຄືເຫັນພາບນຳກັນນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າປ່ຽນຄລິບມຸມມອງໃຫ້ພີ່ນ້ອງເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກໍເປັນຄລິບທີ່ພົບເຈີຂ້າງຖະໜົນຫົນທາງເນາະ. ອັນນີ້ເຮົາກໍບໍ່ໄດ້ຖ່າຍທຳແບບນີ້ນານແລ້ວເນາະພີ່ນ້ອງເນາະ. ຊ່ວຍເຫຼືອກັນໄປເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນເດີເນາະ. ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.